ສະບາຍດີ ສະບາຍດີພີ່ນ້ອງ ສະບາຍດີຍາມແລງໆ ຫາກໍຂຶ້ນແຕ່ດຳນາພີ່ນ້ອງເອີຍ ມາສອດລະຫວກ ແມງນາງຳ ນາງຳ ນາງຳ ແມງນາງຳພີ່ນ້ອງ ສອດລະຫວກລູກອອດພີ່ນ້ອງ ລູກອອດເອົາໄປແກງ ຫຼາຍຂະໜາດເລີຍ. ຕົວດອຍມັນຍັງບໍ່ທັນໃຫຍ່ເນາະ ຕາຍອີກຈັກທິດໜຶ່ງ ຄືຊິເຕັມແຍງບາດ. ເກັບເອົາ ເກັບເອົາ ພີ່ນ້ອງ ແມງນາງຳ ແລະແກງແຊບ ໄປແກງໃສ່ຜັກນາງເລີດ. ສອນອີກວ່າອັນນັ້ນ ສອນ ຂ້ອຍເອົາແມງນາງຳ ສອນລະຫວກພີ່ນ້ອງ ສອນເອົາແມງນາງຳ ໂອ້ ພີ່ນ້ອງ ບາດດຽວເດ້ ບາດດຽວ ບາດດຽວ ພໍເອົາແລ້ວ ພໍເອົາແລ້ວພີ່ນ້ອງ ສອນອີກບາດໜຶ່ງກໍຂຶ້ນໄປສອນໜອງ ສອນເອົາແມງດາ. ໄປເນາະ ສອນຕໍ່ລົງ ຫາຢູ່ຫາກິນພີ່ນ້ອງເອີຍ ບ້ານເຮົາກໍແນວລະ. ສອງຄົນ ເກັບ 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 ແມງນາງຳ ແກງແຊບເດ້ ນີ້ພີ່ນ້ອງ ແກງແຊບ ເກັບນຳກັນເດີ ລູກຫວກ ແມງນາງຳ ມື້ແລ້ວໄປເປັນແມງປໍ ແມງອັນນະ ແມງນ້ຳມວກພີ່ນ້ອງ ບິນຢູ່ເທິງອາກາດພຸ້ນບາດນີ້ ຫຼາຍຂັ້ນຕອນຂະໜາດເນາະ. ນີ້ກໍລອກຄາບໄປເປັນແມງອັນນ້ຳມວກພີ່ນ້ອງ ຫຼືວ່າແມງປໍ. ກວ່າຊິໄດ້ໄປເປັນແມງປໍນີ້ຫຼາຍຂັ້ນຕອນພີ່ນ້ອງ ກວ່າຊິມີປີກບິນໄດ້. ຢູ່ນ້ຳ ຂຶ້ນໄປຢູ່ອາກາດ. ຍັງໜຽວຫຼາຍ ໜຽວ ຍັງໜຽວ ກໍຍັງນ້ອຍໂພດພີ່ນ້ອງ ໜຽວຫາງແດງ ແກງແຊບແທ້ໆເດ້ນີ້. ໜຽວຫາງແດງມັນມາແຕ່ໃສເນາະ? ມັນເປັນອີ່ຫຍັງຍັງບໍ່ຮູ້ ແມງນ້ຳມວກນ້ອຍຫັ້ນເດ້ ແມ່ນ ກໍແມ່ນນັ້ນແຫຼະ. ເບິດແລ້ວພີ່ນ້ອງ ປ່ຽນໜອງ ປ່ຽນໜອງບາດນີ້ ປາໂທ້ ໄດ້ພໍກິນແລ້ວ ໄດ້ພໍກິນແລ້ວເດ້ພີ່ນ້ອງ ຫຼາຍເຕີບ ປູນາ ໄປຕໍ່ພີ່ນ້ອງ ໄປຕໍ່ ປິດລົງໜອງຕໍ່. ໄປເບິ່ງໜອງໃໝ່ພີ່ນ້ອງ ນີ້ພີ່ນ້ອງ ອຸ້ຍ ແມງດານ້ອຍ ແມງດານ້ອຍພີ່ນ້ອງ ຫົວກົບ ນີ້ ຫົວກົບຕົວໃຫຍ່ດີ ລົງເຮືອ ນີ້ຕົວນີ້ພີ່ນ້ອງ ແມງດາ ແມງດາອ່ອນ ແກງ ແກງພີ່ນ້ອງ ນີ້ ໂອ້ໂທ້ ລູກຫວກ ລູກຫວກພີ່ນ້ອງ ເກັບນຳກັນເດີ ມາເກັບນຳກັນພີ່ນ້ອງ. ໃນຄືດາມີອີກຕົວນ້ອຍປານໃດ ລູກອອດ ລູກອອດ ລູກອອດພີ່ນ້ອງ ຂອງແຊບບ້ານເຮົາ. ລູກຫວກອີ່ຫຍັງຕົວຫຼາຍໆ ລູກຫວກອຶ່ງ ຫວກອຶ່ງ ຫວກອຶ່ງກໍມີ ຫວກອຶ່ງເຜົາ. ຫວກກົບ ມາເດີພີ່ນ້ອງ ມາເດີ ເກັບລະຫວກນຳກັນ. ຍັງຢາກຕົວນ້ອຍເນາະ ຍັງອັນນັ້ນ ລູກຮວກ ລູກຮວກຂຽດຕາປາດ ລູກຮວກຫຍັງກໍບໍ່ສົນແຫຼະພີ່ນ້ອງ ແກງເບິດແຫຼະ. ປີໜຶ່ງເທື່ອໜຶ່ງເທົ່ານັ້ນເດ້ພີ່ນ້ອງ. ປອໂທ້ ຢາກໃຫ້ມັນງາມໆ ສວຍໆ ຢູ່ເດ້. ເຮົາລືມແລ້ວ. ອັນນີ້ລະຮວກຂຽດຂາຄຳ ໃສ ໂຕໃສໆ ນີ້ພີ່ນ້ອງ. ໂອ້ ລວກຂຽດເນາະ. ຂຽດນ້ອຍ ຂຽດຂາຄຳ. ສ່ວນບັດນີ້ໄປສອນຕາມໄຮ່ນາເນາະ ຖືວ່າໄດ້ແມງນາງງາມ ຕາມໄຮ່ນາແມງນາງງາມຫຼາຍ. ເທລົງ ເທລົງ ມັນໂຕນ້ອຍ ປ່ອຍມັນໄປ. ສອນນ້ອງແບບນີ້ພີ່ນ້ອງ ສອນຕໍ່ ສອນຕໍ່. ນ້ອງລອບນີ້ແມງດານ້ອຍ ໃຊ່ ໂຕນ້ອຍ ນີ້ ນີ້ ໂຕນ້ອຍໆ ນີ້ພີ່ນ້ອງ ໂຕນ້ອຍໆ ໜຶ່ງ ເອົາໄປປ່ອຍ ໄປປ່ອຍນີ້ ນີ້ໂຕໜຶ່ງ ເອົາມືລ້ຽງ ເອົາມືລ້ຽງ. ໂອ້ໂຫ ໂຕໜຶ່ງ ອຸ້ຍ ແມງດາຕອດພີ່ນ້ອງ ແມງດານ້ອຍພີ່ນ້ອງ ເອີ ເອີ ຕອດ ຕອດບ່າວແພງແຫຼະ. ນີ້ໂຕໜຶ່ງ ພີ່ນ້ອງ ນີ້ ຕອດ ຕອດແຕ່ຄົນພີ່ນ້ອງ ແມງດານີ້. ອຸ້ຍ ນ້ອຍໆ ນະ ເອົາປ່ອຍເນາະນີ້ ປ່ອຍລົງ. ໂອ້ຍ ຄັນຈັບໄປລ້ຽງນີ້ ຈັບໄປລົງໃນອັນນັ້ນ ຖັງພຸ້ນ ໄປລົງ ຖ້າມັນລອດ ເອົາລົງໃນຖັງກູ ໄຂ່ມັນຫ້ອຍໄວ້. ເອົາໄປລ້ຽງແມງດາ ພີ້ ໂອ້ຍ ແມງດານ້ອຍຫຼາຍເລີຍ. ໂອ້ ໂຕນີ້ໂຕໃຫຍ່ເລີຍ ໃຫຍ່. ໂອ້ ມືກະດຳປື້ໆ ພີ່ນ້ອງເອີຍ ມືດຳນາ. ເຄຍ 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 ເອົາແຕ່ແມງດາແຫຼະ ເບິ່ງຄັກແຫຼະ. ພ້າວເອົາລະຮວກລົງມັນຊິຕາຍ ລະຮວກນ້ອຍພີ່ນ້ອງ. ອູ້ຍ ລະຮວກອຶ່ງ ລະຮວກອຶ່ງ. ໂອ້ຍ ແມງດານ້ອຍຫັ້ນນະ ນີ້ແມງນາງງາມ ວ່າແມງດາບໍ່ຫຼາຍກໍຫຼາຍຢູ່ເດ້ບ້ານເຮົາ. ໂຕນ້ອຍ ນີ້ ລະຮວກພີ່ນ້ອງ. ມາເດີ ມາເດີ ມາເກັບນຳກັນເດີ ເບິດສູ່ຄູ່ສູ່ຄົນ. ແມງນາງງາມ ໂຕນ້ອຍກໍບໍ່ເອົາ ປ່ອຍ ເກັບເອົາແຕ່ແມງດາເນາະ ໂຕແຊບ. ໂອ້ໂທ້ ພີ່ນ້ອງເອີຍ ລະຮວກມັນຫາເກັບຍາກ ຄັນເກັບບໍ່ໄດ້ກໍປ່ອຍມັນຊິຕາຍ ຟ້າວປ່ອຍລົງ ບໍ່ຕ້ອງເອົາ ປະໃຫ້ມັນເປັນໂຕພີ່ນ້ອງ. ໂອ້ໂທ້ ມັນຫາຂີ້ເຫຍື້ອຫຼາຍໂພດພີ່ນ້ອງເອີຍ ມັນຫົກ. ຮວກອຶ່ງ ຮວກອຶ່ງເຜົາ. ໄປ ເທຄືນ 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 ເທຄືນພີ່ນ້ອງ. ບັກຫຼາຍໜຶ່ງເກັບບໍ່ເບິດພີ່ນ້ອງເອີຍ ຜູ້ ມັນຂີ້ເຫຍື້ອ ຂີ້ເຫຍື້ອຫຼາຍ ໂຕນ້ອຍພວກ ເວລາສອນແຖວແຄມປ່າຊິໄດ້ເປັນດາວເນາະ. ແມ່ນ. ອໍ ໂທ້ ພີ່ນ້ອງ ມາສອນບາດນີ້ ອີຫຍັງບາດນີ້? ລູກປາ ປາ ເຈົ້າພໍ່ ເບາະເບະ ເບາະເບະ ເບາະເບະ. ເອົາໄປປ່ອຍໜອງບ້ານເຮົາ ບໍ່ຄ່ອຍມີປາ. ຄືປາດຸກກິນເບິດປາເຂັງ. ຊິກິນຢູ່ບໍ່? ກິນ ກິນບໍ່ເບິດດອກ. ອຸ້ຍ ສະໜາມ ກໍລອງເອົາປາເຂັງໄປໃສ່ເອົາປາດຸກດູ. ໂອ້ ໄດ້ເດີ ປາດຸກປາຄໍ ປາເຂັງ. ໄປພີ່ນ້ອງ ສອນຕໍ່ອີກບາດໜຶ່ງ. ໂອ້ ໝານໆ ພີ່ນ້ອງ ໝານ ເດັດ ເດັດ ເດັດ. ໝານອີ່ຫຼີ ແມງດາຕອດຕາຍບັດ. ໄປລົງອີກບາດໜຶ່ງ. ຍາຍອ້ວນດຳນາພຸ້ນພີ່ນ້ອງ. ໂອ້ ບ່າວແພງກັບບ່າວແສງຫາກິນ. ບາດສຸດທ້າຍ ເປີດເບິ່ງກ່ອນພີ່ນ້ອງ ມີຫຍັງແດ່. ອຸ້ຍ ລູກປາເຂັງພີ່ນ້ອງ ບ່າວແພງຊິເອົາໄປປ່ອຍ. ໂອ້ ຜູ້ ເບິດ ເບິດ ພໍກິນ ນີ້ພີ່ນ້ອງ ພໍກິນ ພໍກິນມື້ນີ້ ຫຼາຍເຕີບ ຫຼາຍເຕີບພີ່ນ້ອງເອີຍ ພໍແກງພໍອ່ອມ. ເທິງກະປູ ເທິງແມງດາ ເທິງລະຮວກ ເທິງປາພີ່ນ້ອງ ຄົບຊຸດບາດນີ້. ໄປ ລ້າງແຍງ ລ້າງແຍງບາດນີ້. ສັ່ນລົງນີ້ແລ້ວບໍ່? ສັ່ນລົງ ລົງແລ້ວ ບໍ່ມີປາດອກ. ພາກັນລ້າງແຍງພີ່ນ້ອງ ບາດສຸດທ້າຍ ລຸງ. ນີ້ ຍາມແລງໆ ພີ່ນ້ອງ ສອນຮອກສອນຮວກ ອັນນີ້ຢູ່ແນວກິນ. ເອົາຖືນີ້ ໂອ້ ໝານ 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 ໝານຄືເກົ່າ. ດຽວອ້ວນດຳນາຍັງບໍ່ຂຶ້ນຢູ່. ໄດ້ແກງລະ ເມືອແກງບ້ານເດີແມ່. ປານະຈະເອົາໂລດ ພໍແກງ ພໍແກງພີ່ນ້ອງ. ເມືອກ່ອນພີ່ນ້ອງ ບາດນີ້ໄດ້ຂອງກິນແລ້ວ ໄດ້ຂອງກິນແລ້ວ ເມືອກ່ອນ. ຝາກກົດໄລກົດແຊກົດຕິດຕາມໃຫ້ບ່າວແພງແດ່ເດີພີ່ນ້ອງເດີ. ສະບາຍດີ ສະບາຍດີ. ກັບບ້ານພີ່ນ້ອງ ໄດ້ແນວກິນ ມາແລ້ວ.